ໂອ້ໂຈ້ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກະພາພີ່ພານ້ອງລົງມາອັບເດດເບິ່ງເນາະ ໄຮ່ນາຕາກ້າ ປາດໂທ້ ອັນຕົ້ນຫຍັງອັນນີ້ພີ່ນ້ອງ ຕົ້ນໝາກປາ ນີ້ພີ່ນ້ອງເອີຍເນາະ ປີນີ້ເອົາສ່ຳນີ້ພໍເນາະ ປ່ອຍປີກາຍນີ້ບໍ່ໄດ້ກິນຈັກໂຕ ມີແຕ່ປ້າລຸງເພິ່ນກິນ ແລ້ວກະມັນບໍ່ຄ່ອຍຫຼາຍປີກາຍນີ້ພີ່ນ້ອງເອີຍ ບໍ່ສົມກັບປ່ອຍເນາະ ບໍ່ຄືປີແຕ່ເກົ່າ. ເນາະ ຫຼັງຈາກປັກໄຮ່ດຳນາໄປໄດ້ບໍ່ຮອດທິດພີ່ນ້ອງເອີຍເນາະ ກະຫາກະວາງຕີນວາງມືລາວປະມານສີ່ມື້ຫ້າມື້ເນາະ ຕອນນີ້ມາອັບເດດເບິ່ງກ່ອນພີ່ນ້ອງເອີຍ ໂທ້ ນີ້ ເນາະ ໂອ້ໂທ້ ພີ່ນ້ອງເອີຍເນາະ ກະກຳລັງຂຶ້ນເນາະ ກຳລັງອອກໜໍ່ ປໍປີກວ່າຊັ້ນຊະ ພີ່ນ້ອງເອີຍ ໂອ້ຍ ກຳລັງຂຽວ ກຳລັງຂຽວ ນີ້ພີ່ນ້ອງເອີຍ ກຳລັງອັນຂຶ້ນຕົ້ນຂຶ້ນກໍເນາະ ລໍເບິ່ງຜົນງານ ຊິເປັນຈັ່ງ ດຳເອົາເນາະ ປີນີ້ເນາະ ໂອ້ ງາມເດີພີ່ນ້ອງ ຄັກໆໆ ໂອ້ໂຈ້ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກະພາພີ່ພານ້ອງລົງມາອັບເດດເບິ່ງເນາະ ໄຮ່ນາຕາກ້າ ປາດໂທ້ ອັນຕົ້ນຫຍັງອັນນີ້ພີ່ນ້ອງ ຕົ້ນໝາກ ອັນນີ້ເນາະ ງາມອີ່ຫຼີ ເຮັດອຸຍຊຸຍຢູ່ ໂຕ ເນາະ ຕອນນີ້ທາງບ່າວຈັນ ພີ່ນ້ອງເອີຍເນາະ ຕັດພາບລົງມາທາງໜອງ ໂອ້ ກົບແຕກຄົບໆ ພີ່ນ້ອງເອີຍ ພີ້ ໂອ້ຍ ເຖິງເວລາແລ້ວພີ່ນ້ອງເອີຍ ເຖິງເວລາປ່ອຍ ເຖິງເວລາປ່ອຍປາ ນີ້ພີ່ນ້ອງເອີຍເນາະ ປີນີ້ເອົາສ່ຳນີ້ພໍເນາະ ປ່ອຍປີກາຍນີ້ບໍ່ໄດ້ກິນຈັກໂຕ ມີແຕ່ປ້າລຸງເພິ່ນກິນ ແລ້ວກະມັນບໍ່ຄ່ອຍຫຼາຍປີກາຍນີ້ພີ່ນ້ອງເອີຍ ບໍ່ສົມກັບປ່ອຍເນາະ ບໍ່ຄືປີແຕ່ເກົ່າ ແຕ່ເກົ່ານີ້ກໍເນາະ ກິນຊ່ຳຊິກິນ ປີກາຍນີ້ຈັກໄປໃສພີ່ນ້ອງເອີຍເນາະ ປາຫາຍ ທຳບໍ່ໄດ້ປີກາຍນີ້ເນາະ. ກ່ອນອື່ນເດີພີ່ນ້ອງເອີຍເນາະ ກາບທັກທາຍສຳບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ເອົາ ມື້ນີ້ມາປ່ອຍປາພີ່ນ້ອງເອີຍ ນີ້ ຊື້ມາມື້ນີ້ສາມສາຍພັນພີ່ນ້ອງເດີ ເປັນປາ ເພິ່ນເອີ້ນ ບ້ານເຮົາເອີ້ນປາຂາວມັນເນາະ ປາຂາວມັນມັນກໍຊິຄ້າຍໆກັບປາສະຫວາຍບໍພີ່ນ້ອງ ປາແດງໆ ຢູ່ນຳສວນນັ້ນນະເນາະ ປາຂາວມັນ ປາເນື້ອຫຼາຍວ່າຊັ້ນຊະເນາະ ອັນໂຕລະ 1000 ກີບພີ່ນ້ອງເອີຍ 1000 ກີບນີ້ກໍໂຕລະບາດເນາະ ໂຕລະບາດ. ນີ້ປະມານຖົງໜຶ່ງໄດ້ຢູ່ປະມານ 100 ເນາະ ປະມານ 100 ໂຕພີ່ນ້ອງເອີຍເນາະ. ປ່ອຍຊ້າແດ່ປີນີ້ ເພາະວ່າອັນນັ້ນ ຢ້ານນ້ຳມັນເບິດພີ່ນ້ອງເອີຍ. ນີ້ ຈວກລົງເລີຍນີ້ ນີ້ເນາະ ບໍ່ຕ້ອງຫຍັງມາກມາຍ ໄປແລ້ວພີ່ນ້ອງເອີຍ. ໄດ້ກິນເດີເນາະ ໃຫ້ອອກແມ່ແຜ່ລູກ ໃຫ້ໃຫຍ່ເຕີບໂຕໄວໆ ນີ້. ທຳບຸນມື້ນີ້ພີ່ນ້ອງ ປີນີ້ເນາະ. ໂອ້ ຊວບມາ ຫຼາຍເດ້ພີ່ນ້ອງເອີຍເນາະ ຖົງໜຶ່ງ ຖົງລະ 100,000 ກີບເນາະ ວ່າຈັນສັ່ງເພິ່ນມາ. ໂອ້ ຝົນກໍມາແລ້ວພີ່ນ້ອງເອີຍ. ນີ້ ອັນນີ້ປາ ອັນນີ້ປາເກແລບ ປາກ້າງຫຼາຍ ເພິ່ນເອີ້ນບ້ານເນາະ ກ້າງຫຼາຍຂະໜາດເລີຍນີ້ ແຕ່ວ່າຫຼາຍຂະໜາດ ເພິ່ນເອົາໃຫ້ພີ່ນ້ອງເອີຍ 100,000 ເນາະ. ປຶບ ປຶບ ໄປແລ້ວ. ໂອເຄເນາະ ປາກ້າງຫຼາຍ. ອຶບ ອູ້ຍ ໂຕນີ້ປາກ້າງຫຼາຍ ວ່າຈັນເອົາຖົງດຽວເດີພີ່ນ້ອງເນາະ ປະມານ 100 ກວ່າໂຕ ປະມານ 200 ໂຕ. ອັນນີ້ປາກິນຫຍ້າເນາະ ບ້ານເຮົາເອີ້ນປາກິນຫຍ້າ ແຕ່ຝັ່ງໄທເພິ່ນຊິເອີ້ນປາອີ່ຫຍັງພີ່ນ້ອງເອີຍ. ບ້ານເຮົາເອີ້ນປາກິນຫຍ້າ ປາໂຕກົມໆຫັ້ນນະເນາະ. ປຶບ ໂອ້ ໄປແລ້ວ ເປັນແກ້ງໄປເລີຍພີ່ນ້ອງເອີຍ. ປາກິນຫຍ້າ. ປ່ອຍປູປ່ອຍປາມື້ນີ້ພີ່ນ້ອງເອີຍເນາະ. ປາກິນຫຍ້ານີ້ເອົາສອງໂຕ ເອົາສອງຖົງເນາະ ຫຼາຍຢູ່ປາກິນຫຍ້າ ເພາະວ່າມັນແຊບເດ້ ເນື້ອມັນ. ປຶບ ຈວດ ໄປ ຮຽບຮ້ອຍພີ່ນ້ອງເອີຍເນາະ. ເກືອບສີ່ຫ້າ ເກືອບໝື່ນກວ່າໂຕເນາະ. ຄືຊິໃຫຍ່ຢູ່ປີນີ້ພີ່ນ້ອງເອີຍ ມັນ ອັນນີ້ເນາະ ເພາະວ່າເປັນປີຫຍ້າທອງຫຼາຍປີນີ້ພີ່ນ້ອງເອີຍ. ປ້າ ນ້ຳຫຼາຍເດີເນາະ ເຕັມໜອງເພີເວີຢູ່ພີ່ນ້ອງເອີຍ. ອ່ະ ເນາະ ປ່ອຍລອງເບິ່ງກ່ອນປີນີ້. ໂອ້ ຝົນມາແລ້ວ ຝົນມາແລ້ວ ຝົນມາແລ້ວ. ພາລູກເມືອນະແມ່ ໄປ ໄປ ຝົນມາແລ້ວ. ມາປ່ອຍ. ໂອ້ ຝົນມາອີກແລ້ວພີ່ນ້ອງເອີຍ. ໂອ້ ໂອ້ໂທ້ເນາະ ປີນີ້ສົມຄວນ. ຫຍ້າກໍລະຜະລຶກພີ່ນ້ອງເອີຍ ຫຍ້າປີນີ້ເນາະ ຫຍ້າກໍຫຼາຍ. ນີ້ຖ້ວມເບິດເລີຍ ກົກໄມ້ກົກຕອກນຳມື້ນີ້ເນາະ. ໂທ້ ຜັກອັນນີ້ເດີພີ່ນ້ອງເອີຍ ປີນີ້ເນາະ ຜູ້ໃດຢາກຜັກ ອັນວ່າກະເສດນ້ຳນະພີ່ນ້ອງເດີເນາະ ຫຼາຍຢູ່ປີນີ້ ກຳລັງງາມ ອອກແມ່ແຜ່ລູກ ຜັກກະເສດ ຜັກບົ້ງພີ່ນ້ອງເອີຍເນາະ ຄ່ອນຂ້າງວ່າຫຼາຍຢູ່ປີນີ້ ສົມຄວນ ສົມຄວນ. ເອົາເນາະ ດຽວເຮົາມາອັບເດດເບິ່ງນຳກັນ ໜອງປາເຮົາຊິເປັນຈັ່ງໃດເນາະ ພີ່ນ້ອງ ຊິໄດ້ກິນ ຫຼືວ່າຊິໄດ້ຂາຍ. ຕິດຕາມເບິ່ງແລ້ວກັນເນາະ ປ່ອຍບໍ່ຫຼາຍປານໃດປີນີ້ພີ່ນ້ອງເອີຍ ຫາກໍຄັ້ງແລກເນາະ ຄັ້ງແລກແຫກໝານ. ໂທ້ ຫຍ້ານີ້ໂພດອີ່ຫຼີພີ່ນ້ອງເອີຍ ຫຍ້າງາມຄັກເນາະ ຫຍ້ານີ້ ໂອ້ ສຸດຍອດເລີຍ. ໄປເນາະ ເລາະເບິ່ງເຂົ້າໃນໄຮ່ໃນນາກັນກ່ອນ. ກາດຕອນແລງໆ ພີ່ນ້ອງ ລົງມາໄຮ່ມານາມື້ນີ້. ໂອ້ຍ ດີບັນຍາກາດຕອນແລງໆເດີ. ຕອນນີ້ບ່າວຈັນພາພີ່ພານ້ອງລົງມາອັບເດດເບິ່ງກົກເຂົ້າໃນໄຮ່ໃນນາ ພີ່ນ້ອງເປັນຈັ່ງໃດເນາະ ຄົງຊິໄດ້ກິນຢູ່ບໍ່? ງາມເດ້ພີ່ນ້ອງເອີຍ. ຂໍໂທດຂໍອະໄພນະພີ່ນ້ອງເນາະ. ໂອ້ໂຕ ຫຍ້ານີ້ພີ່ນ້ອງ ໂພດໂພ. ຍັງບໍ່ທັນໄດ້ໃຊ້ສານເຄມີອີ່ຫຍັງເດ້ພີ່ນ້ອງເອີຍ ເພາະວ່າຍັງບໍ່ທັນໄດ້ຂ້າຍົງຂ້າຫຍ້າອີ່ຫຍັງພີ່ນ້ອງເອີຍເນາະ. ນີ້ ໂຈ້ ແຕ່ວ່າຝົນກະຝົນດີໆເດ້ພີ່ນ້ອງປີນີ້ເນາະ. ອອກແຕ່ດຳໄຮ່ດຳນາກະພວດລົງມາໃສ່ ຝົນມາຊ້າພີ່ນ້ອງເອີຍປີນີ້ເນາະ. ຜູ້ໃດດຳນາກ່ອນ ຫຼືວ່າເຮັດນາກ່ອນກະເຂົ້າຕາຍແດ່ເດ້ພີ່ນ້ອງເນາະ ເພາະວ່າມັນອັນນັ້ນປີນີ້. ໂອ້ຍ ນ້ຳຄືບົກແທ້ເນາະທາງນັ້ນພີ່ນ້ອງເອີຍເນາະ. ເບິ່ງ ຫາອັດນ້ຳນາໄວ້ກ່ອນ. ມາເບິ່ງກ່ອນພີ່ນ້ອງເອີຍ. ອັນນີ້ເປັນໄຮ່ນາປະສົມ ປະສົມຫຍ້າກັບເຂົ້າເນາະ. ຂໍຄຳແນະນຳແດ່ເດີພີ່ນ້ອງເອີຍ ຜູ້ໃດເບິ່ງມາຮອດຈຸດນີ້ ຜູ້ໃດເພິ່ນເຄີຍສີດຢາຂ້າຫຍ້າເນາະພີ່ນ້ອງເນາະ ເຄີຍສີດຢາກຳຈັດຫຍ້ານີ້ນະ ສີດໃນຊ່ວງນີ້ໄດ້ບໍ່ພີ່ນ້ອງເອີຍ? ຊ່ວງມີນ້ຳເນາະ ນ້ຳກໍບໍ່ເຖິງຂັ້ນວ່າຫຼາຍ ພໍດີທົ່ວໄຮ່ນານັ້ນແຫຼະວ່າຊັ້ນຊະ ແຕ່ບໍ່ເລິກປານໃດເນາະ. ມັນມີຫຍ້າເດ້ພີ່ນ້ອງ ນີ້ເຫັນບໍ່? ຊູມເຂົ້າໃຫ້ເບິ່ງ ນີ້ ກົກເຂົ້າກັບຫຍ້າມັນຊ່ຳໆກັນນີ້ນະ ນະ ເຮົາສີດໃນໄວນີ້ໄດ້ບໍ່ເນາະ ພີ່ນ້ອງເນາະ? ຢາກຖາມເປັນຄວາມຮູ້ ເພາະວ່າບ່າວຈັນກໍບໍ່ເຄີຍຈັກເທື່ອພີ່ນ້ອງເອີຍ. ໂອ້ ນາໄຮ່ນີ້ອາດຈະຄັນນາຂາດລະບ້າງ ອັນນີ້ພີ່ນ້ອງເອີຍ ເບິ່ງນ້ຳມັນແບບລັກສະນະແບບຊີ້ນີ້ ຂ້ອຍເບິ່ງນີ້ ຄັນນາຂາດແລ້ວ ຂ້ອຍເບິ່ງນີ້ ເບິ່ງກ່ອນ. ອັນຕະລາຍເດ້ ແມ່ນແນ່ນອນເລີຍ. ໂອ້ຍ ເພິ່ນເປັ່ງລົງຊັ້ນ ອັນນີ້ພີ່ນ້ອງເອີຍເນາະ. ອັດໄວ້ກ່ອນ ອັດໄວ້ກ່ອນ. ນີ້ພີ່ນ້ອງເນາະ ນ້ຳກໍຊິປະມານນີ້ແຫຼະນີ້ ແຕ່ວ່າເຮົາໃຊ້ຢາກຳຈັດຫຍ້າໄດ້ບໍ່ຊ່ວງນີ້ນະ? ມື້ນີ້ຫຍ້າຫຼາຍນີ້ ເຫັນບໍ່ພີ່ນ້ອງເອີຍ? ນີ້ ຫຍ້າລັກສະນະແບບນີ້ນະ ນີ້ ເປັນຕືດຢູ່ຫຍ້າເນາະ. ມັນສາມາດສີດໄດ້ບໍ່ພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ? ຫຼືວ່າສີດໃຫ້ມັນນ້ຳບົກບໍ່ ຫຼືວ່າສີດໃຫ້ໃນໄລຍະນ້ຳຫຼາຍບໍ່ເນາະ? ສີດ ມີນ້ຳນີ້ສີດໄດ້ບໍ່ພີ່ນ້ອງເອີຍ? ຖາມປະມານນັ້ນແຫຼະເນາະ ຫຼືວ່າສີດແບບຕ້ອງບໍ່ມີນ້ຳ ຫຼືວ່າຕ້ອງມີນ້ຳເນາະ? ບອກອັນນ່ານີ້ເດີພີ່ນ້ອງເອີຍ ທາງ FC ຜູ້ໃຫຍ່ໃຈດີຫຼາຍທ່ານທີ່ເບິ່ງທີ່ຊົມ ທີ່ເຄີຍເຮັດກ່ຽວກັບລະບົບຄຸມຫຍ້າວ່າຊັ້ນຊະພີ່ນ້ອງເອີຍເນາະ ກຳຈັດຫຍ້າເນາະ. ວ້າວ ບັນຍາກາດເດີພີ່ນ້ອງເອີຍ ບັນຍາກາດດີໆເນາະ ຍາມແລງໆ ແປງກາຍມາເບິ່ງໄຮ່ເບິ່ງນາມື້ນີ້ພີ່ນ້ອງເອີຍ. ນີ້ ຕົ້ນບັກອຶສັກໄວ້ກໍຂຶ້ນແລ້ວ ໄດ້ກິນໄດ້ສັກໜ້ອຍນີ້ກໍໄດ້. ສີດສອງໄຮ່ ໜ້າຊິໄດ້ອັນນ່າກຳຈັດຫຍ້າແຄ່ສອງໄຮ່ນີ້ແຫຼະພີ່ນ້ອງເອີຍ ເພາະວ່າຕົວອື່ນນະກະເປັນດຳເອົາເນາະ ໜ້າຈະບໍ່ໄດ້ໃຊ້ຫຍ້າ ໃຊ້ຢາຂ້າຫຍ້າປານໃດວ່າຊັ້ນຊະ ເນາະ. ໂອ້ຍ ນີ້ພີ່ນ້ອງ ອັນນີ້ເປັນກຶ່ງໜຶ່ງດຳເນາະ ກຶ່ງໜຶ່ງຫວ່ານ ກະກຶ່ງໜຶ່ງຫຍ້າ ກຶ່ງໜຶ່ງເຂົ້າ ວ່າຊັ້ນຊະພີ່ນ້ອງເອີຍ. ນີ້ມັນມີນ້ຳປະມານນີ້ພີ່ນ້ອງເອີຍເນາະ ເຮົາສາມາດສີດຢາກຳຈັດຫຍ້າໄດ້ບໍ່ເນາະ? ຂໍຄວາມຄິດເຫັນແດ່ເດີພີ່ນ້ອງເອີຍ. ນີ້ ຫຍ້າກັບອັນນ່າ ນ້ຳກໍປະມານບໍ່ຫຼາຍພີ່ນ້ອງເນາະ ປະມານຂໍ້ມືໜຶ່ງເນາະ ຫຍ້າກໍບໍ່ເຖິງຂັ້ນວ່າຫຼາຍ. ນີ້ ສາມາດສີດໄດ້ບໍ່ເນາະ? ເຂົ້າກໍຫຼາຍຢູ່ພີ່ນ້ອງ ຫຍ້າກໍຫຼາຍເນາະ. ເພາະວ່າຫາກໍພໍນ້ຳພໍໄດ້ເນາະ ຕັ້ງແຕ່ຫວ່ານກໍມີນ້ຳອັ່ງນ້ຳຂັງປະມານນີ້ພີ່ນ້ອງເອີຍ. ດຽວໃຫ້ທາງສາຍສີດເພິ່ນມາສີດກຳຈັດຫຍ້າສາກ່ອນ ຈັ່ງຊິເອົາປຸຍມາໃສ່ເນາະ. ຊິໄດ້ເອົາຂັງນ້ຳໄວ້ບາດນີ້ພີ່ນ້ອງເອີຍ ແບບບໍ່ໃຫ້ນ້ຳຂາດເນາະ ຂຶງນ້ຳໄວ້ຕະຫຼອດເລີຍວ່າຊັ້ນຊະພີ່ນ້ອງເອີຍ. ໂຈ້ ໂດຍລວມເບິ່ງແລ້ວກໍຄືຊິໄດ້ກວ່າປີກາຍນີ້ຢູ່ເນາະ. ກຳລັງງາມເນາະ. ໂຈ້ ໂອ້ ຫຍ້ານີ້ກໍປຶກອີ່ຫຼີພີ່ນ້ອງເອີຍ ຫຼາຍເນາະ. ໃນນ້ຳມີປາ ໃນນາມີຫຍ້າ ພີ່ນ້ອງເອີຍເນາະ. ທຳມະດາ ໄດ້ສ່ຳໃດກໍສ່ຳນັ້ນແຫຼະ ວ່າຊັ້ນຊະເນາະ. ຄ່ອຍຫຼົບຄ່ອຍແປງເອົາຫັ້ນແຫຼະເນາະ. ຊິບໍ່ໃຫ້ມັນມີເລີຍນີ້ກໍຍາກເດ້ພີ່ນ້ອງ ຫຍ້ານີ້ກໍໄດ້ເນາະ. ມັນຕ້ອງເປັນວັດຖະຈັກຂອງຫຍ້າເນາະ. ສ່ຳໆກັນກັບເຂົ້າວ່າຊັ້ນພີ່ນ້ອງເອີຍ. ໂຈ້ ອ່ະ ດຽວອາທິດໜ້າຍັງມາອັບເດດເບິ່ງອີກພີ່ນ້ອງເອີຍ ຊິເປັນຈັ່ງໃດເນາະ ຊິງົດຊິງາມກວ່າເກົ່າບໍ່ ຫຼືວ່າຈັ່ງໃດເນາະ. ນີ້ຂຽວເດີພີ່ນ້ອງ ທາງນີ້ເນາະ ໄລ່ຫຼັງເລີຍ ກົກເປັນກໍກອງຍ່ອງບໍ່ພີ່ນ້ອງເອີຍເນາະ. ຂຽວຂຶ້ນຫຼັງເທົາເດີ. ອຶບ ປາມາປ່ອຍພີ່ນ້ອງມື້ນີ້ເນາະ. ມາດິນມາແອ່ນ ເວລາມາຢ້ຽມມາຢາມ ກະຊິໄດ້ມີແນວສູ່ກິນວ່າຊັ້ນຊະເນາະ. ປ່ອຍບໍ່ຫຼາຍ ເງິນບໍ່ຫຼາຍພີ່ນ້ອງເອີຍ ປີນີ້ເນາະ. ປ່ອຍປາ 1,000 ບາດເນາະ ຊື້ມາມື້ນີ້ ພໍດີເບິດ 1,000 ບາດ ກະບໍ່ໜ້ອຍບໍ່ຫຼາຍພີ່ນ້ອງເອີຍ ກະພໍດີຢູ່ພໍດີກິນເນາະ ວ່າຊັ້ນຊະ. ເຈົ້າ ອ່ະເນາະ ໂອເຄ ສຳລັບຄລິບນີ້ກະບໍ່ມີອີ່ຫຍັງພີ່ນ້ອງເອີຍເນາະ. ມາບ້ານມາເຮືອນມາຊານກະຊິປະມານນີ້ເດີເນາະ. ເລາະອຳໄຮ່ນຳນາໃຫ້ພີ່ໃຫ້ນ້ອງເບິ່ງຊົມ. ບໍ່ຄ່ອຍມີອີ່ຫຍັງພີ່ນ້ອງເອີຍ. ຈັ່ງໃດກໍຂອບພະຄຸນຫຼາຍໆ ທີ່ກຽດຕິດຕາມເບິ່ງຊົມ 1,000 2,000 ກໍດີໃຈເນາະ. ທາງບ່າວຈັນກໍບໍ່ຄ່ອຍໄດ້ມີໄປທາງໃດພີ່ນ້ອງເອີຍ ເພາະວ່າກັບເລື່ອງເຮັດຫ້ອງນ້ຳເນາະ. ເຮັດຫ້ອງນ້ຳໃຫ້ສາວຕາດຳເພິ່ນ ມີທາງແມ່ເພິ່ນມອບໝາຍເນາະ ຊ່ອຍຣີໂນເວດອັນຫ້ອງນ້ຳໃໝ່ວ່າຊັ້ນພີ່ນ້ອງເອີຍ. ກໍເລີຍມາເບິ່ງງານເນາະ. ຈັ່ງໃດກໍຂອບພະຄຸນຫຼາຍໆ ຄລິບນີ້ຂໍລາກ່ອນພີ່ນ້ອງ ພໍ້ກັນໃໝ່ອີກຄລິບໜ້າເດີ ຄລິບນີ້ຂໍກ່າວຄຳວ່າເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເຈີກັນໃໝ່ອີກເນາະ ໄປພີ່ນ້ອງເອີຍ. ນີ້ມະຂາມນ້ອຍ ກຳລັງມະຂາມ ດົກຂະໜາດປີນີ້ພີ່ນ້ອງເອີຍ.